ແລ້ວຕອນນີ້. ນີ້ເນາະ ໃກ້ຈະເປີດລະ ຕອນນີ້ເຂົາເຈົ້າເຮັດສະຖານີກອກໆ. ແມງໂກ້ ສະບາຍດີກັນເບິດສູ່ຜູ້ສູ່ຄົນ. ຕອນນີ້ເຮົາຢູ່ທີ່ເຂດໜ້າຕະຫຼາດສວນມອນ. ມື້ນີ້ມາສົ່ງເຄື່ອງລູກຄ້າທາງນີ້ເນາະ ກໍເລີຍໄດ້ຜ່ານມາທາງນີ້ ກໍເລີຍຊິຖ່າຍບັນຍາກາດເສັ້ນທາງນີ້ໃຫ້ທຸກຄົນໄດ້ເບິ່ງ. ບໍ່ໄດ້ມາທາງນີ້ດົນລະ. ນີ້ເປັນບັນຍາກາດໜ້າຕະຫຼາດສວນມອນ. ທາງນີ້ກໍຊິສອດອອກໄປພຸ້ນເນາະ ອອກໄປທາງທົ່ງກາງ ທົ່ງກາງ ໂສບປະຫຼວງຫຍັງພຸ້ນລະ ເຂດເມືອງສີສັດຕະນາກ. ດົນໆມາທາງນີ້ເທື່ອໜຶ່ງ. ອັນນີ້ກໍເລີຍຊິຖ່າຍໃຫ້ທຸກຄົນໄດ້ເບິ່ງ. ມື້ນີ້ກໍມາສົ່ງເຄື່ອງໃຫ້ລູກຄ້າຢູ່ຈີນາຍໂມ້ທຸກຄົນ. ດຽວຊິເອົາໂທລະສັບເກັບໄວ້ກ່ອນ ມາເລີຍຖ່າຍຄລິບເລີຍ. ໂຮງຮຽນປອດຢາເສບຕິດ ໂຮງຮຽນມັດທະຍົມສວນມອນ. ຕອນນີ້ກໍເວລາ 3 ໂມງທຸກຄົນ 3 ໂມງປາຍ ນັກຮຽນໃກ້ຈະເລີກໂຮງຮຽນລະ. ຖ້າລ້ຽວຂວາໄປເມື່ອກີ້ນີ້ກໍຊິເຂົ້າທາງພຸ້ນເນາະ ທາງສ້າງເຫວີຍ. ແຕ່ເຮົາກໍມາຊື້ ຊິອອກໄປທາງທົ່ງກາງ ສ້າງເຫວີຍ ອອກສອດດອນນົກຂຸ້ມພຸ້ນແຫຼະ ຄັນໄປທາງຂວາເມື່ອກີ້. ພາທຸກຄົນມາທາງນີ້. ຂວາມືເຮົາ ເຮົາຊິເຫັນວ່າມີຕຶກເນາະ ກຳລັງສ້າງໃໝ່ ອາດຈະເປັນອາພາດເມັນນີ້ລະ. ມີເຊເວັ່ນອີກຢູ່ນີ້ກະ ເຊເວັ່ນສວນມອນ. ບ້ານສວນມອນຮ່ອມ 11. ມື້ນີ້ກໍມາໄກເຕີບທຸກຄົນ ອອກມາຈາກຫ້ອງ ມາທາງດົງຄຳຊ້າງ ມາສອດໃສ່ທາງຫຼັກ 8 ຈີນາຍໂມ້. ເຂດນີ້ກໍເປັນບ້ານດອນປ່າໄມ້ ດອນປ່າໄມ້. ໂອ້ ຄາເຟເດ້ທຸກຄົນ ຄາເຟແບບເປັນໄມ້ເກົ່າເນາະ ເປັນໄມ້ເກົ່າ. ແຖວນີ້ມີຄາເຟງາມໆຢູ່ຫຼາຍ. ດອນປ່າໄມ້ ທົ່ງກາງ ນີ້ກໍຄາເຟນີ້ ຄອບຟີ ຊ້າຍມືເມື່ອກີ້. ອາຄານໃຫ້ເຊົ່າ ຟລໍເຣນ. ຢູ່ນີ້ກໍມີຄາເຟຄືກັນ. ອໍ ສາຍໄຟ. ບ້ານທົ່ງກາງ ເມືອງສີສັດຕະນາກ. ແຖວເຂດນີ້ສະຖານທູດຫຼາຍ ແຖວເຂດນີ້ ທາງຊ້າຍມືນີ້ເຂົ້າໄປສະຖານທູດຈີນ ສະຖານທູດຣັດເຊຍ ສະຖານທູດ ຫຼາຍສະຖານທູດບໍ່ຈື່ ໃນເຂດນີ້. ເຢຍລະມັນກໍຢູ່ແຖວນີ້. ນີ້ກໍເປັນຮ້ານອາຫານຍີ່ປຸ່ນ ເກົາຫຼີ. ນີ້ ເຂົ້າໄປຊ້າຍມືນີ້ຊິມີສະຖານທູດຈີນ ສະຖານທູດລັດ. ຊ້າຍມືເຮົາກໍມີຕຶກສູງທຸກຄົນ ອາດຈະເປັນຕຶກອາພາດເມັນຄອນໂດ ທີ່ກຳລັງສ້າງ. ແມງໂກ້ ປະມານ 17 ຊັ້ນເນາະ ຕຶກສູງ. ເຮົາກໍສອດອອກມາ ເຂດໂສບປາຫຼວງ ວົງວຽນທົ່ງກາງໂສບປາຫຼວງ. ລ້ຽວຊ້າຍກໍອອກໄປຖະໜົນແຄມຂອງ. ເຮົາກໍມາຊື່ທຸກຄົນ. ຊ້າຍມືກໍເປັນ ປວສ ເນາະ ຄະນະວິສະວະກຳສາດຂອງສາຂາວິທະຍາໄລແຫ່ງຊາດ ຊ້າຍມືເຮົາ. ຖະໜົນທີ່ເຮົາຂີ່ຢູ່ນີ້ກໍເປັນຖະໜົນມິດຕະພາບລາວໄທທຸກຄົນ. ຂວາມືກໍເປັນຕຶກໄຟຟ້າຂອງບໍລິສັດ EDL Gen. ຊິລ້ຽວຂວາອອກໄປທາງສະພານທອງພຸ້ນລະທຸກຄົນ. ຕອນນີ້ໃກ້ເວລາທີ່ເຂົາເຈົ້າຊິເລີກການລະ ດຽວລົດຕິດ ຟ້າວເມືອ. ໂພນທັນອີກ 2 ກິໂລແມັດ. ແຕ່ກ່ອນເຂດນີ້ນັກສຶກສາຊິຫຼາຍ ມີທັງໂຮງຮຽນ ມ.ປາຍ ມີທັງວິທະຍາໄລເຕັກນິກສັບພະວິຊາ. ແຕ່ກ່ອນຄົນເຕັມເນາະ ແຕ່ລະວິທະຍາໄລ ຖືວ່າຄຶກຄື້ນຫຼາຍໃນເຂດນີ້ແຕ່ກ່ອນ. ແຕ່ວ່າດຽວນີ້ກໍບໍ່ປານໃດ ເພາະວ່ານັກສຶກສາບໍ່ຫຼາຍ. ແຕ່ກ່ອນ 3-4 ໂມງນີ້ເຫັນນັກສຶກສາຍ່າງລຸດໆຫຼາຍໆກັນ. ນີ້ກໍເປັນໜ້າໂຮງໝໍ 103. ໂອ້ ລຽນກັນຢູ່ນີ້ ມີແຕ່ລົດຮຸນໄດແກ່ເຄື່ອງທຸກຄົນ ກໍມາຈອດຖ້າແກ່ເຄື່ອງ. ບັນຍາກາດແຖວເຂດສະພານທອງ ສະພານທອງໃຕ້. ໃນຄລິບນີ້ເນາະ ຖ່າຍໃຫ້ເບິ່ງບັນຍາກາດແຖວນີ້ໜ້ອຍໜຶ່ງ ໜ້າໂຮງໝໍ 103 ແຖວເຂດນີ້ກະ ຕອນນີ້ກະເປັນຊ່ວງເວລາທີ່ວ່າລົດຫຼາຍລະ. ຕອນນີ້ເຮົາກໍຢູ່ສະພານທອງທຸກຄົນ. ຊ້າຍມືເຮົານີ້ເປັນຕຶກອາພາດເມັນເນາະ. ດຽວໄດ້ມາທາງນີ້ແຫຼະ ພາທຸກຄົນເບິ່ງອັນນີ້ເລີຍ ເປັນຊຸບເປີມາເກັດໃໝ່ຂອງກຸ່ມບໍລິສັດກອກໆອີກເນາະ ເປັນຫ້າງໂນແບຣນ ບໍ່ແມ່ນຫ້າງ ເປັນແບບຊຸບເປີມາເກັດທຸກຄົນ ໂນແບຣນ ທີ່ວ່າກຳລັງຈະເປີດໃນໄວໆນີ້. ນີ້ ຊ້າຍມືນີ້ກໍເປັນເຈມາດ ນີ້ກໍເປັນຂອງກອກໆ ນີ້ທຸກຄົນ ໂນແບຣນ ສາຂາທີສາມທີສີ່ແລ້ວຕອນນີ້ ນີ້ເນາະ ໃກ້ຈະເປີດລະ ຕອນນີ້ເຂົາເຈົ້າເຮັດ ສະຖານີກອກໆ ທາງອອກທາງເຂົ້າ ມີຫຼາຍທຸລະກິດເນາະ ທີ່ມາເປີດໃນວຽງຈັນດຽວນີ້ ຂອງແບຣນຈາກຕ່າງປະເທດ ມີຫຼາຍຢ່າງ. ຄືທາງໜ້າເຮົານີ້ກໍມີຊຸບເປີມາເກັດ ຫຼືວ່າເປັນມິນິມາດເນາະ ບໍ່ແມ່ນຊຸບເປີມາເກັດ ເປັນມິນິມາດຂອງແບຣນຈີນ ລິງຊືໂຢ ກໍມີຫຼາຍບ່ອນແຫຼະ ເຫັນຢູ່ໃນວຽງຈັນນີ້ ໂຕເປັນໂລໂກ້ເຫຼືອງໆນີ້ ເປັນປ້າຍເຫຼືອງໆນີ້ທຸກຄົນ ລິງຊືໂຢ ຢູ່ທາດຫຼວງກໍມີ ຢູ່ດົງໂດກກໍມີ ຢູ່ແຖວເຕ້ສອງ ດົງນາໂຊກມີ ເຫັນຫຼາຍບ່ອນເນາະ ມາຊືໂຢ ຢູ່ໂພນສະຫວ່າງກໍມີ. ແຕ່ວ່າບໍລິສັດກອກໆນີ້ເຂົາເຈົ້າເຮັດຫຼາຍອີ່ຫຼີທຸກຄົນ ເປັນຮ້ານໂນແບຣນນີ້ກໍຊິເປັນຊຸບເປີມາເກັດ ທີ່ວ່າເປັນແບບຫຼູຂຶ້ນອີກລະດັບໜຶ່ງເນາະ ກໍຊິຫຼູຂຶ້ນມາກວ່າຈຳພວກມິນິມາດ ແຕ່ລະບ່ອນມັນຊິມີຮ້ານອາຫານ ມີຫຍັງຢູ່ໃນຫັ້ນ. ທຸກຄົນກໍຊິມີຢູ່ປະມານນີ້ເດີ ສຳລັບຄລິບນີ້ ເດີນມາທາງນີ້ກໍເລີຍຖ່າຍ ມີໂອກາດຖ່າຍໃຫ້ທຸກຄົນໄດ້ເບິ່ງເລີຍ. ຂໍຂອບໃຈ.